ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນອັງຄານ ວັນທີ 12 ພຶດສະພາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸດທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຈົ້າ ໃນການນຳສະເໜີຂ່າວໃນມື້ນີ້. ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າ ພັນງາ. ເຈົ້າ ຂ່າວເຊົ້າໃນມື້ນີ້ກໍເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີຕໍ່ທ່ານຜູ້ຊົມ. ເປັນຕົ້ນນັ້ນກໍແມ່ນ ອັນນີ້ຈະເປັນຂໍ້ມູນຂ່າວຈາກທາງເບື້ອງຂອງກົມອຸຕຸນິຍົມ ແລະ ອຸທົກກະສາດ ເພິ່ນໄດ້ມີການແຈ້ງມາແລ້ວວ່າ ປີນີ້ເນາະ ຈະເກີດມີປາກົດການແອລນີໂຍ ເຊິ່ງຈະສົ່ງຜົນກະທົບຕໍ່ກັບສະພາບພູມອາກາດປະຈຳປີ 2026 ໃນປີນີ້ເນາະ ກໍຄືຢູ່ ສປປ ລາວ ຂອງພວກເຮົາ. ເຊິ່ງຄາດວ່າ ຖ້າວ່າສະພາບການດັ່ງກ່າວນີ້ເກີດຂຶ້ນຕາມການຄາດການ ກໍອາດຈະສົ່ງຜົນເຮັດໃຫ້ມີສະພາບໄພແຫ້ງແລ້ງທີ່ເກີດຂຶ້ນເນາະ. ນອກຈາກນັ້ນເອງ ຂ່າວເຊົ້າໃນມື້ນີ້ກໍຍັງມີຂ່າວກ່ຽວກັບເລື່ອງຂອງຂີ້ເຫຍື້ອ. ທ່ານຜູ້ຊົມ ເມື່ອເວົ້າເຖິງເລື່ອງຂອງຂີ້ເຫຍື້ອແລ້ວກໍເຫັນວ່າໃນອາທິດທີ່ຜ່ານມາກໍມີຫຼາຍສື່ໄດ້ມີການນຳສະເໜີກ່ຽວກັບບັນຫາຂີ້ເຫຍື້ອທີ່ຖືກລັກຖິ້ມຢູ່ຕາມເສັ້ນທາງຕ່າງໆ ໂດຍສະເພາະກໍແມ່ນເສັ້ນທາງຕັ້ງແຕ່ເສັ້ນຂອງໜອງບຶກບໍນີ້ເນາະ ແມ່ນກໍມີສະພາບການ ມີປາກົດການທີ່ເກີດສະພາບການລັກຖິ້ມຂີ້ເຫຍື້ອໃນເຂດນັ້ນຊະຊາຍ ສົ່ງຜົນກະທົບຕໍ່ກັບສະພາບແວດລ້ອມ. ລ່າສຸດນີ້ທາງເບື້ອງຂອງນະຄອນຫຼວງວຽງຈັນ ເພິ່ນກໍໄດ້ລະດົມກຳລັງລົງໄປເກັບກວາດມ້ຽນມັດເພື່ອຄວາມສວຍງາມ. ແຕ່ນອກຈາກນີ້ເພິ່ນກໍຍັງໄດ້ຮຽກຮ້ອງມາເຖິງທຸກພາກສ່ວນໃນສັງຄົມນີ້ແຫຼະ ຈົ່ງປູກຈິດສຳນຶກຮ່ວມກັນເນາະ ເພາະວ່າຂີ້ເຫຍື້ອນີ້ແມ່ນເຮົາເປັນຜູ້ສ້າງ, ສະນັ້ນເຮົາຕ້ອງເປັນຜູ້ຊ່ວຍກັນໃນການກຳຈັດມ້ຽນມັດ. ສິ່ງທີ່ສຳຄັນແມ່ນໃຫ້ເລີ່ມຈາກໂຕທ່ານ ແລະ ເບື້ອງຂອງທາງນະຄອນຫຼວງວຽງຈັນເອງ ເພິ່ນກໍໄດ້ມີໂຄງການດີໆ ກໍຄືສະໜັບສະໜູນໂຄງການໄວໜຸ່ມລາວທີ່ຈະເກັບຂີ້ເຫຍື້ອໃນມື້ລະຖົງຢູ່ໃນນະຄອນຫຼວງວຽງຈັນ. ໂຄງການມື້ລະຖົງ. ໂຄງການມື້ລະຖົງເນາະ. ນອກຈາກນັ້ນກໍຍັງມີຂ່າວອື່ນໆອີກມານຳສະເໜີໃນຂ່າວເຊົ້າມື້ນີ້. ເຮົາເລີ່ມດ້ວຍຂ່າວກ່ຽວກັບປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 81 ປີ ທີ່ນະຄອນຫຼວງມົສກູ ແຫ່ງສະຫະພັນຣັດເຊຍ. ໂດຍຕອບສະໜອງຕາມການເຊື້ອເຊີນຂອງພະນະທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 81 ປີ ເຊິ່ງໄດ້ຈັດຂຶ້ນໃນວັນທີ 9 ພຶດສະພາ 2026 ທີ່ນະຄອນຫຼວງມົສກູ ສະຫະພັນຣັດເຊຍ. ການສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມ ເປັນໜຶ່ງໃນເຫດການປະຫວັດສາດທີ່ສຳຄັນຂອງຣັດເຊຍ ແລະ ບັນດາປະຊາຊາດ, ເຊິ່ງໄດ້ຈັດຂຶ້ນເພື່ອຈາລຶກຄຸນງາມຄວາມດີ ແລະ ສະແດງຄວາມຮູ້ບຸນຄຸນຕໍ່ບັນດານັກຮົບກອງທັບແດງໂຊວຽດ ແລະ ທຸກຄົນທີ່ໄດ້ເສຍສະຫຼະຊີວິດເພື່ອປົກປ້ອງປິຕຸພູມ ຈົນສາມາດຍາດໄດ້ໄຊຊະນະໃນສົງຄາມໂລກຄັ້ງທີສອງ. ໄຊຊະນະດັ່ງກ່າວຖືເປັນຄວາມທະນົງໃຈຂອງປະຊາຊົນສະຫະພາບໂຊວຽດໃນເມື່ອກ່ອນ, ກໍຄືສະຫະພັນຣັດເຊຍໃນປັດຈຸບັນ. ການເຂົ້າຮ່ວມພິທີສະເຫຼີມສະຫຼອງຄັ້ງນີ້, ບັນດາຜູ້ນຳ ແລະ ຜູ້ຕາງໜ້າຈາກຫຼາຍປະເທດເພື່ອນມິດ ແລະ ມີຫຼາຍກິດຈະກຳສຳຄັນຖືກຈັດສະແດງໃນງານດັ່ງກ່າວ, ເປັນຕົ້ນແມ່ນການສະແດງເດີນສວນສະໜາມຂອງກ້ອນກຳລັງຂອງເຫຼົ່າຮົບຕ່າງໆຈາກທົ່ວປະເທດ. ໃນໂອກາດທີ່ເຂົ້າຮ່ວມພິທີສະເຫຼີມສະຫຼອງຄັ້ງນີ້, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງໄດ້ຖືກຕ້ອນຮັບຈາກພະນະທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ ແລະ ພົບປະແລກປ່ຽນຄຳຄິດເຫັນດ້ວຍບັນຍາກາດອັນສ້າງສັນ ແລະ ກົງໄປກົງມາ. ສອງຝ່າຍໄດ້ຕີລາຄາສູງຕໍ່ກັບໝາກຜົນຂອງການຮ່ວມມືຂອງສອງຝ່າຍໃນຫຼາຍຂົງເຂດວຽກງານໃນໄລຍະທີ່ຜ່ານມາ. ການໄປເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຄັ້ງນີ້ ແມ່ນໄດ້ຮັບການຕ້ອນຮັບຢ່າງອົບອຸ່ນ ແລະ ດຳເນີນໄປຢ່າງມີຜົນສຳເລັດອັນຈົບງາມຕັ້ງແຕ່ຕົ້ນຕະຫຼອດປາຍ, ທັງເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມທະວີ ແລະ ຮັດແໜ້ນສາຍພົວພັນທີ່ເປັນມູນເຊື້ອອັນຍາວນານ ລະຫວ່າງສອງປະເທດ ລາວ-ຣັດເຊຍ ໃຫ້ກ້າວເຂົ້າສູ່ລວງເລິກ ແລະ ມີໝາກຜົນນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ສອງນາຍົກລັດຖະມົນຕີລາວ ແລະ ຫວຽດນາມ ປຶກສາຫາລື ແລະ ຮັດແໜ້ນການພົວພັນຮ່ວມມືສອງຝ່າຍ ໃນໂອກາດເດີນທາງເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48 ແລະ ບັນດາກອງປະຊຸມທີ່ກ່ຽວຂ້ອງ. ວັນທີ 8 ພຶດສະພາ 2026 ທີ່ເຊບູ ປະເທດຟີລິບປິນ, ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະກັບສະຫາຍ ເລ ມິງຮຶງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດທີ່ເດີນທາງເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48 ແລະ ບັນດາກອງປະຊຸມທີ່ກ່ຽວຂ້ອງ ໃນລະຫວ່າງວັນທີ 7 ເຖິງວັນທີ 8 ພຶດສະພາ 2026. ການພົບປະຄັ້ງນີ້, ສອງນາຍົກລັດຖະມົນຕີລາວ ແລະ ຫວຽດນາມ ຕ່າງກໍໄດ້ສະແດງຄວາມປີຕິຍິນດີທີ່ໄດ້ພົບປະກັນຢ່າງເປັນທາງການເປັນຄັ້ງທຳອິດ, ເຊິ່ງເປັນການສືບທອດປະເພນີອັນດີງາມທີ່ທັງສອງປະເທດເຄີຍປະຕິບັດຮ່ວມກັນມາ ແລະ ເປັນການຢັ້ງຢືນໃຫ້ເຫັນເຖິງຄວາມສາມັກຄີຮັກແພງອັນສະໜິດສະໜົມ ແລະ ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ ໃນຂອບເຂດສາຍພົວພັນແບບພິເສດລະຫວ່າງລາວ-ຫວຽດນາມ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງປະເທດໃນໄລຍະທີ່ຜ່ານມາ ທີ່ມີການຂະຫຍາຍຕົວຢ່າງບໍ່ຢຸດຢັ້ງ ແລະ ເຂົ້າສູ່ລວງເລິກໃນທຸກຂົງເຂດວຽກງານ, ໂດຍສະເພາະແມ່ນການຮ່ວມມືທາງດ້ານການເມືອງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ ທີ່ນັບມື້ນັບມີຄວາມໜັກແໜ້ນ ແລະ ເປັນເສົາຄ້ຳອັນໝັ້ນຄົງໃຫ້ແກ່ສາຍພົວພັນຂອງທັງສອງປະເທດ ແລະ ໃນຂົງເຂດເສດຖະກິດກໍມີບາດກ້າວຫັນປ່ຽນທີ່ໜ້າເພິ່ງພໍໃຈ ແລະ ມີໝາກຜົນຕົວຈິງຫຼາຍຂຶ້ນ. ໃນຕໍ່ໜ້າ, ສອງຝ່າຍເຫັນດີເປັນເອກະພາບທີ່ຈະເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອກະກຽມການຈັດບັນດາກິດຈະກຳຕ່າງໆ ເພື່ອສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມ ກໍຄືສອງວັນປະຫວັດສາດ ຄື ວັນສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ ແລະ ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືຄົບຮອບ 50 ປີ ໃນປີ 2027 ທີ່ຈະມາເຖິງນີ້. ພ້ອມທັງສືບຕໍ່ຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈຂອງການພົບປະລະຫວ່າງສອງກົມການເມືອງ ແລະ ໝາກຜົນຂອງກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ, ໂດຍສະເພາະແມ່ນການເລັ່ງລັດບັນດາໂຄງການຮ່ວມມືຍຸດທະສາດ ເປັນຕົ້ນແມ່ນໂຄງການເຊື່ອມຈອດຕ່າງໆ ໃຫ້ມີຄວາມຄືບໜ້າຢ່າງເປັນຮູບປະທຳ ແລະ ມີປະສິດທິຜົນຕົວຈິງ. ນາຍົກລັດຖະມົນຕີລາວ, ຫວຽດນາມ ແລະ ກຳປູເຈຍ ໄດ້ມີການພົບປະເພື່ອປຶກສາຫາລືກັນກ່ຽວກັບການພົວພັນຮ່ວມມືສາມຝ່າຍ ໃນໂອກາດທີ່ເດີນທາງໄປເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48 ທີ່ເຊບູ ປະເທດຟີລິບປິນ. ວັນທີ 8 ພຶດສະພາ 2026 ທີ່ຜ່ານມາ ທີ່ເຊບູ ປະເທດຟີລິບປິນ, ພະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມຮັບປະທານອາຫານເຊົ້າແບບເຮັດວຽກຮ່ວມກັບພະທ່ານ ເລ ມິງຮຶງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ສົມເດັດ ຮຸນ ມາແນັດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ຕາມການເຊື້ອເຊີນຂອງຝ່າຍຫວຽດນາມ ໃນໂອກາດທີ່ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48 ແລະ ບັນດາກອງປະຊຸມທີ່ກ່ຽວຂ້ອງ. ໂອກາດນີ້ ສາມນາຍົກລັດຖະມົນຕີຕ່າງກໍໄດ້ສະແດງຄວາມປີຕິຍິນດີທີ່ໄດ້ມີໂອກາດພົບປະກັນອີກຄັ້ງໜຶ່ງ ແລະ ຕີລາຄາສູງຕໍ່ກັບກົນໄກການພົບປະລະຫວ່າງສາມນາຍົກລັດຖະມົນຕີກຳປູເຈຍ, ລາວ, ຫວຽດນາມ ໃນໂອກາດທີ່ເດີນທາງມາເຂົ້າຮ່ວມກອງປະຊຸມຕ່າງໆ ຢູ່ພາກພື້ນ ແລະ ສາກົນ, ເຊິ່ງບໍ່ພຽງແຕ່ເປັນເວທີໃນການແລກປ່ຽນປົກກະຕິ, ແຕ່ຍັງເປັນກົນໄກການຮ່ວມມືຍຸດທະສາດອັນສຳຄັນຍິ່ງ ໃນການເພີ່ມທະວີ ແລະ ຮັດແໜ້ນສາຍພົວພັນມິດຕະພາບອັນເປັນມູນເຊື້ອຄວາມສາມັກຄີພິເສດ ແລະ ການຊ່ວຍເຫຼືອເຊິ່ງກັນແລະກັນ ທີ່ມີມາແຕ່ດົນນານລະຫວ່າງສາມຊາດອິນໂດຈີນ. ສາມນາຍົກລັດຖະມົນຕີຍັງໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ກັບສາຍພົວພັນມິດຕະພາບ ແລະ ການຮ່ວມມືອັນດີ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງສາມປະເທດ ກຳປູເຈຍ, ລາວ, ຫວຽດນາມ ທີ່ມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ເຂັ້ມແຂງຍິ່ງຂຶ້ນ, ເຊິ່ງພົ້ນເດັ່ນທີ່ສຸດກໍແມ່ນການຮ່ວມມືທາງດ້ານການເມືອງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ ບົນພື້ນຖານຄວາມໄວ້ເນື້ອເຊື່ອໃຈກັນໃນລະດັບສູງ ແລະ ສະແດງຄວາມເຊື່ອໝັ້ນວ່າ ກົນໄກການພົບປະໃນທຸກລະດັບຈະເປັນກຳລັງຂັບເຄື່ອນ ເພື່ອຮັດແໜ້ນຄວາມສາມັກຄີ ແລະ ຍົກລະດັບການຮ່ວມມືລະຫວ່າງສາມປະເທດໃຫ້ເຂົ້າສູ່ລວງເລິກຍິ່ງຂຶ້ນ. ນອກຈາກນັ້ນ, ສາມນາຍົກລັດຖະມົນຕີຍັງໄດ້ແຈ້ງສະພາບການພົ້ນເດັ່ນຂອງການພົວພັນຮ່ວມມືສອງຝ່າຍ ລະຫວ່າງລາວ-ຫວຽດນາມ, ຫວຽດນາມ-ກຳປູເຈຍ ແລະ ກຳປູເຈຍ-ຫວຽດນາມ ໃຫ້ການຮັບຊາບໂດຍຫຍໍ້, ພ້ອມທັງໄດ້ແລກປ່ຽນທັດສະນະກ່ຽວກັບສະພາບພົ້ນເດັ່ນໃນພາກພື້ນ ແລະ ສາກົນທີ່ມີຄວາມສົນໃຈຮ່ວມກັນ. ພະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະສອງຝ່າຍກັບພະທ່ານ ເຟີດິນານ ມາກອສ ຈູເນຍ ປະທານາທິບໍດີແຫ່ງສາທາລະນະລັດຟີລິບປິນ ໃນໂອກາດເດີນທາງເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48 ແລະ ບັນດາກອງປະຊຸມທີ່ກ່ຽວຂ້ອງ. ວັນທີ 8 ພຶດສະພາ 2026 ທີ່ຜ່ານມາ ທີ່ເຊບູ ປະເທດຟີລິບປິນ, ພະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະສອງຝ່າຍກັບພະນະທ່ານ ເຟີດິນານ ມາກອສ ຈູເນຍ ປະທານາທິບໍດີແຫ່ງສາທາລະນະລັດຟີລິບປິນ ໃນໂອກາດທີ່ເດີນທາງເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48 ແລະ ບັນດາກອງປະຊຸມທີ່ກ່ຽວຂ້ອງ ໃນລະຫວ່າງວັນທີ 7 ເຖິງວັນທີ 8 ພຶດສະພາ 2026. ທັງສອງຝ່າຍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດຟີລິບປິນ ທີ່ໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງ. ພິເສດ, ສອງຝ່າຍໄດ້ຕີລາຄາສູງຕໍ່ກັບຜົນສຳເລັດໃນການຈັດກິດຈະກຳຕ່າງໆ ເພື່ອສະເຫຼີມສະຫຼອງຄົບຮອບ 70 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດໃນປີ 2025 ທີ່ຜ່ານມາ, ລວມທັງການຈັດກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍລາວ-ຟີລິບປິນຄັ້ງທີ 3 ທີ່ມະນີລາ ປະເທດຟີລິບປິນ ໃນເດືອນສິງຫາ 2025 ເຊິ່ງເປັນກົນໄກການຮ່ວມມືທີ່ສຳຄັນ ເພື່ອທົບທວນຄືນການຮ່ວມມືສອງຝ່າຍໃນໄລຍະທີ່ຜ່ານມາ ແລະ ຊຸກຍູ້ການຮ່ວມມືໃນຂະແໜງການຕ່າງໆ ລະຫວ່າງສອງປະເທດ. ພ້ອມດຽວກັນນັ້ນ, ສອງຝ່າຍຍັງໄດ້ປຶກສາຫາລື ແລະ ແລກປ່ຽນຄຳຄິດເຫັນ ເພື່ອຊຸກຍູ້ສົ່ງເສີມການຮ່ວມມືສອງຝ່າຍໃນດ້ານຕ່າງໆໃນຕໍ່ໜ້າ ເຊັ່ນ ການຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ, ການຮ່ວມມືທາງດ້ານພະລັງງານ, ການພັດທະນາຊັບພະຍາກອນມະນຸດ ແລະ ດ້ານອື່ນໆ ທີ່ທັງສອງຝ່າຍມີທ່າແຮງ. ກະຊວງອຸດສາຫະກຳ ແລະ ການຄ້າ ໄດ້ຮ່ວມມືກັບທາງບໍລິສັດ AIDC Tech ຈຳກັດ ໄດ້ມີການຊຸກຍູ້ການຫັນເປັນດິຈິຕອນ ແລະ ພັດທະນາລະບົບທັນສະໄໝ. ພິທີລົງນາມເຊັນສັນຍາວ່າດ້ວຍການຮ່ວມມືພັດທະນາ ແລະ ບໍລິການລະບົບທັນສະໄໝຂອງກະຊວງອຸດສາຫະກຳ ແລະ ການຄ້າ ແລະ ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືສຶກສາຄວາມເປັນໄປໄດ້ໃນການຈັດຕັ້ງປະຕິບັດແຜນການຫັນເປັນດິຈິຕອນ ລະຫວ່າງກະຊວງອຸດສາຫະກຳ ແລະ ການຄ້າ ແລະ ບໍລິສັດ AIDC Tech ຈຳກັດ ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ໂດຍການຮ່ວມລົງນາມຂອງປະລິນຍາເອກ ບົວວັນ ວິລະວົງ ຫົວໜ້າຫ້ອງການກະຊວງອຸດສາຫະກຳ ແລະ ການຄ້າ, ທ່ານ ພຶດສະພາ ພູມມະສັກ ປະທານບໍລິສັດ AIDC Tech ເຊິ່ງມີທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ບົວຄົງ ນາມມະວົງ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ, ພ້ອມດ້ວຍບັນດາຕາງໜ້າຈາກກະຊວງ, ຄະນະຜູ້ບໍລິຫານຈາກພາກທຸລະກິດ ແລະ ລັດວິສາຫະກິດຕ່າງໆ ເຂົ້າຮ່ວມເປັນສັກຂີພະຍານ. ພິທີລົງນາມເຊັນສັນຍາວ່າດ້ວຍການຮ່ວມມືພັດທະນາ ແລະ ບໍລິການລະບົບທັນສະໄໝຂອງກະຊວງອຸດສາຫະກຳ ແລະ ການຄ້າ ແລະ ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືສຶກສາຄວາມເປັນໄປໄດ້ໃນການຈັດຕັ້ງປະຕິບັດແຜນການຫັນເປັນດິຈິຕອນໃນມື້ນີ້ ຖືເປັນນິມິດໝາຍອັນສຳຄັນຢ່າງຍິ່ງໃນການຍົກລະດັບ ແລະ ຫັນວຽກງານຂອງຂະແໜງອຸດສາຫະກຳ ແລະ ການຄ້າ ໃຫ້ກາຍເປັນທັນສະໄໝ. ຈຸດປະສົງຫຼັກຂອງໂຄງການນີ້ແມ່ນການສ້າງ ແລະ ພັດທະນາລະບົບຕິດຕາມຄຸ້ມຄອງແບບດິຈິຕອນແບບຄົບວົງຈອນ ທີ່ຈະເປັນເຄື່ອງມືອຳນວຍຄວາມສະດວກໃຫ້ແກ່ພາກລັດໃນການຄຸ້ມຄອງບໍລິຫານ, ທັງຍັງຊ່ວຍສ້າງຄວາມໂປ່ງໃສ, ຫຼຸດຜ່ອນຂັ້ນຕອນ ແລະ ເພີ່ມທະວີຄວາມສະດວກສະບາຍໃຫ້ແກ່ບັນດາຜູ້ປະກອບການ ແລະ ພາກເອກະຊົນໃນການພົວພັນວຽກງານຕ່າງໆ. ພວກເຮົາຈະກ້າວເຂົ້າສູ່ຍຸກດິຈິຕອນຢ່າງເຕັມຕົວ ເພື່ອຊຸກຍູ້ເສດຖະກິດຂອງຊາດໃຫ້ຂະຫຍາຍຕົວຢ່າງກ້າວກະໂດດ. ທ່ານຜູ້ຊົມ, ໃນຕອນຄ່ຳຂອງວັນທີ 8 ພຶດສະພາ 2026 ທີ່ຜ່ານມາ, ສະຖານເອກອັກຄະລັດຖະທູດສະຫະພັນຣັດເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສາຍຮູບເງົາເພື່ອເປັນການສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຂອງສະຫະພາບໂຊວຽດ ແລະ ໄຊຊະນະຂອງທົ່ວໂລກຕ້ານລັດທິຟາຊິດ. ໃນງານສາຍຮູບເງົາໂຊວຽດໄດ້ຈັດຂຶ້ນຢູ່ທີ່ສະຖານເອກອັກຄະລັດຖະທູດຣັດເຊຍປະຈຳລາວ, ໂດຍເປັນກຽດເຂົ້າຮ່ວມຂອງທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີວັດທະນະທຳ ແລະ ທ່ອງທ່ຽວ, ມີບັນດາລັດຖະມົນຕີ, ຮອງລັດຖະມົນຕີ, ຄະນະກົມ, ທູດຕານຸທູດ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ທ່ານ ເຊີເກ ໂຊສກີ ເອກອັກຄະລັດຖະທູດແຫ່ງສະຫະພັນຣັດເຊຍປະຈຳ ສປປ ລາວ ໄດ້ກ່າວວ່າ ການສາຍຮູບເງົາເລື່ອງນີ້ແມ່ນເປັນການສະເຫຼີມສະຫຼອງວັນແຫ່ງໄຊຊະນະໃນສົງຄາມປົກປ້ອງມິດຕະພູມຄົບຮອບ 81 ປີ ແລະ ໄຊຊະນະຂອງທົ່ວໂລກຕ້ານລັດທິຟາຊິດ. ສົງຄາມໂລກຄັ້ງທີ 2 ໄດ້ກາຍເປັນ ການສູນເສຍຄັ້ງຍິ່ງໃຫຍ່ທີ່ສຸດໃນປະຫວັດສາດຂອງມວນມະນຸດ. ໃນໄລຍະສົງຄາມ, ສະຫະພາບໂຊວຽດເປັນສະໜາມຮົບຫຼັກໃນເອີຣົບ ຄຽງຄູ່ກັບຈີນໃນພາກພື້ນຕາເວັນອອກ. ສະຫະພາບໂຊວຽດເປັນກຳລັງຫຼັກໃນການຕໍ່ສູ້ຕ້ານການຮຸກຮານຂອງຟາຊິດເຢຍລະມັນ ຮິດເລີ ແລະ ພັນທະມິດ, ພ້ອມທັງໄດ້ມີບົດບາດອັນສຳຄັນໃນການທຳລາຍລ້າງລັດທິຟາຊິດ ແລະ ລັດທິຂຸນເສິກ. ປະຊາຊົນໂຊວຽດທີ່ໄດ້ອົດທົນຕໍ່ຄວາມທຸກຍາກຈາກການຮຸກຮານ ແລະ ຮັບຮູ້ເຖິງຄວາມໜ້າຢ້ານກົວຂອງສົງຄາມນັ້ນ ໄດ້ຕໍ່ສູ້ຢ່າງພິລະອາດຫານຕ້ານຜູ້ຮຸກຮານ ແລະ ໄດ້ເສຍສະຫຼະຢ່າງຫຼວງຫຼາຍ ເພື່ອຍາດມາໄດ້ແຫ່ງໄຊຊະນະອັນຍິ່ງໃຫຍ່. ທຸກວັນທີ 9 ພຶດສະພາ ຈະມີການສະເຫຼີມສະຫຼອງວັນສຳຄັນດັ່ງກ່າວ, ໂດຍມີກິດຈະກຳເດີນສວນສະໜາມຢູ່ຈັດຕຸລັດແດງຂອງນະຄອນຫຼວງມົສໂກ ປະເທດຣັດເຊຍ. ພິເສດປີນີ້, ໂດຍຕອບສະໜອງຕາມຄຳເຊື້ອເຊີນຂອງທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງມິຕຸພູມຄົບຮອບ 81 ປີ. ສຳລັບຮູບເງົາທີ່ມາສາຍໃນຄັ້ງນີ້ ມີຊື່ວ່າ ມີແຕ່ຜູ້ເຖົ້າໄປສູ້ຮົບ, ໂດຍໄດ້ເລົ່າເລື່ອງຕິດຕາມກອງບິນອາກາດໂຊວຽດໃນຊ່ວງສົງຄາມໂລກຄັ້ງທີ 2 ແລະ ເປັນວົງດົນຕີສະໝັກຫຼິ້ນ. ແຮງບັນດານໃຈຂອງຮູບເງົາດັ່ງກ່າວ ແມ່ນອີງໃສ່ບົດບັນທຶກຄວາມຊົງຈຳຂອງນັກຮົບເຮືອບິນລົບໂຊວຽດທີ່ມີຊື່ສຽງ ທ່ານ ວິຕາລີ ພົບຄອບ ແລະ ສະພາບຊີວິດຂອງນັກຮົບທີ່ຕໍ່ສູ້ໃນສົງຄາມໃນສະໄໝນັ້ນ. ກົມມໍລະດົກ ແລະ ວິຈິດສິນ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຮ່ວມກັບທາງສູນວັດທະນະທຳຈີນປະຈຳລາວ ຈັດພິທີມອບລາງວັນກິດຈະກຳຜົນງານຮູບແຕ້ມ, ຮູບຖ່າຍ ແລະ ວິດີໂອສັ້ນ ພາຍໃຕ້ຫົວຂໍ້ ສາຍຕາລາວ-ຈີນ ແບ່ງປັນຄວາມສວຍງາມຮ່ວມກັນ. ພິທີມອບຮັບລາງວັນກິດຈະກຳປະກວດຜົນງານຮູບແຕ້ມ, ຮູບຖ່າຍ ແລະ ວິດີໂອສັ້ນ ພາຍໃຕ້ຫົວຂໍ້ ສາຍຕາລາວ-ຈີນ ແບ່ງປັນຄວາມສວຍງາມຮ່ວມກັນ ໄດ້ຈັດຂຶ້ນໃນວັນທີ 8 ພຶດສະພາ 2026 ຢູ່ທີ່ສູນວັດທະນະທຳຈີນປະຈຳລາວ ໂດຍການເຂົ້າຮ່ວມຂອງທ່ານ ວຽງພອນ ສຸຂະວົງ ຫົວໜ້າກົມມໍລະດົກ ແລະ ວິຈິດສິນ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ວິລະວົງ ເລຂາເອກ ສະຖານທູດຈີນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ຫຼວ ເວິນຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ, ມີຄະນະກຳມະການ, ຜູ້ທີ່ໄດ້ຮັບລາງວັນ ແລະ ຜູ້ປົກຄອງ ພ້ອມທັງບັນດານັກສິລະປິນເຂົ້າຮ່ວມ. ເພື່ອສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ, ຈີນ-ລາວ, ສອງຝ່າຍໄດ້ຮ່ວມກັນຈັດກິດຈະກຳໃນການສະເຫຼີມສະຫຼອງທີ່ມີຄວາມຫຼາກຫຼາຍໃນກິດຈະກຳ. ກິດຈະກຳປະກວດຜົນງານຮູບຖ່າຍ, ຮູບແຕ້ມ ແລະ ວິດີໂອສັ້ນ ພາຍໃຕ້ຫົວຂໍ້ ສາຍຕາລາວ-ຈີນ ແບ່ງປັນຄວາມສວຍງາມຮ່ວມກັນ, ເຊິ່ງໄດ້ເປີດຮັບສະໝັກຜົນງານຕັ້ງແຕ່ວັນທີ 1 ມະກອນຂອງປີ 2026. ກິດຈະກຳດັ່ງກ່າວນີ້ແມ່ນໄດ້ຮັບຄວາມສົນໃຈຢ່າງກວ້າງຂວາງ ແລະ ກໍໄດ້ຮັບການມີສ່ວນຮ່ວມຢ່າງຕັ້ງໜ້າຈາກທັງຫຼາຍຂະແໜງການຂອງລາວ ແລະ ຈີນ, ເຊິ່ງໄດ້ຮັບຜົນງານເຂົ້າຮ່ວມທັງໝົດແມ່ນ 1,121 ຜົນງານ. ຜ່ານການຄັດເລືອກຂອງຜູ້ຊ່ຽວຊານລາວ ແລະ ຈີນ, ໄດ້ມີການຄັດເລືອກເອົາ 15 ຜົນງານຈາກຜົນງານສາມປະເພດ ກໍຄື ປະເພດຮູບຖ່າຍ, ຮູບແຕ້ມ ແລະ ວິດີໂອສັ້ນ, ໂດຍໄດ້ປະກາດຜົນງານຜູ້ທີ່ໄດ້ຮັບລາງວັນເມື່ອມໍ່ໆມານີ້. ທ່ານ ຫຼວ ເວັນຈຽນ ໄດ້ກ່າວວ່າ ສຳລັບຜົນງານທີ່ໄດ້ຮັບລາງວັນທີ່ນຳມາສະແດງ ບໍ່ພຽງແຕ່ເປັນຜົນສຳເລັດທາງດ້ານສິລະປະເທົ່ານັ້ນ, ແຕ່ຍັງເປັນຂົວຕໍ່ແຫ່ງຄວາມຮູ້ສຶກໂດຍຜ່ານເລນກ້ອງ ແລະ ຜູ້ກັນ ແລະ ໄດ້ເຫັນເຖິງພາບທີ່ມີຊີວິດຊີວາຂອງລົດໄຟທີ່ແລ່ນໄປດ້ວຍຄວາມໄວສູງຕາມທາງລົດໄຟລາວ-ຈີນ. ການແລກປ່ຽນຄວາມຄິດທີ່ກົມກຽວກັນ ໄດ້ເຫັນເຖິງພື້ນແຜ່ນດິນລາວທີ່ຈະເລີນຮຸ່ງເຮືອງ ແລະ ພັດທະນາຢ່າງວ່ອງໄວຂອງຈີນ. ການຊື່ນຊົມເຊິ່ງກັນແລະກັນ ເຮັດໃຫ້ໝູ່ເພື່ອນຄົນລາວໄດ້ເຂົ້າໃຈເຖິງຄວາມງົດງາມຂອງຈີນ. ກິດຈະກຳໃນຄັ້ງນີ້ແມ່ນໄດ້ຮັບການຕອບຮັບເປັນຢ່າງດີ, ໂດຍມີຍອດຜູ້ທີ່ເຂົ້າເບິ່ງແມ່ນຫຼາຍກວ່າ 3 ລ້ານ 2 ແສນຄັ້ງ. ເຊິ່ງບໍ່ພຽງແຕ່ເປັນການສະແດງໃຫ້ເຫັນເຖິງການໄດ້ຮັບຄວາມນິຍົມຈາກກິດຈະກຳເທົ່ານັ້ນ, ແຕ່ຍັງເປັນການສະແດງໃຫ້ເຫັນເຖິງມິດຕະພາບອັນອົບອຸ່ນລະຫວ່າງລາວ-ຈີນ. ຮູ້ສຶກຍິນດີເປັນຢ່າງຍິ່ງທີ່ໄດ້ເຫັນວ່າກິດຈະກຳໃນຄັ້ງນີ້ມີຂອບເຂດຂອງການເຂົ້າເຖິງຢ່າງກວ້າງຂວາງ ແລະ ຊ່ອງທາງຂອງການເຜີຍແຜ່ກໍມີຄວາມຫຼາກຫຼາຍ, ເນື້ອໃນມີຄວາມເຂັ້ມຂຸ້ນຫຼາຍຂຶ້ນໃນແຕ່ລະໄລຍະ ແລະ ຜູ້ຊົມກໍໄດ້ມີສ່ວນຮ່ວມຢ່າງຄຶກຄື້ນ. ສຳລັບປະເພດຮູບຖ່າຍລາງວັນການສະແດງອອກ ແມ່ນຜ່ານການສະແດງອອກຮ່ວມສະໄໝຊະນະເລີດໄດ້ແກ່ ທ້າວ ຫຼີ ຮວນ, ລາງວັນສະແດງອອກດີເດັ່ນໄດ້ແກ່ ທ້າວ ນັດທະນົນ ຈັນທະກຸມມານ ແລະ ທ້າວ ເຊຍ ໝິງຊິນ, ລາງວັນດີເດັ່ນ ທ້າວ ພູນຊັບ ເທບວົງສາ ແລະ ທ້າວ ສົມຫວັງ ນຳລິນທາ. ປະເພດຮູບແຕ້ມລາງວັນຊະນະເລີດໄດ້ແກ່ ທ້າວ ຈິງຫຼົງ ບຸນລຽງ, ລາງວັນສະແດງອອກດີເດັ່ນໄດ້ແກ່ ທ້າວ ເມກ ສາຍລົມ ແລະ ທ້າວ ນົບພະລັດ ຈັນທະວົງ, ລາງວັນດີເດັ່ນໄດ້ແກ່ ທ້າວ ເມກ ສາຍລົມ ແລະ ທ້າວ ເຄືອຄຳ ວົງປະທຸມ. ປະເພດລາງວັນວິດີໂອສັ້ນຊະນະເລີດໄດ້ແກ່ ທ້າວ ພຸດທະສອນ ສິລິວົງ, ລາງວັນສະແດງອອກດີເດັ່ນໄດ້ແກ່ ທ້າວ ກາວີ ພິມມະສອນ ແລະ ທ້າວ ອາລຸນ ວົງຄຳ, ລາງວັນດີເດັ່ນໄດ້ແກ່ ທ້າວ ພົມພິທັກ ທອງພັນ ແລະ ນາງ ໄກ່ແກ້ວ ໄຊຍະສານ. ກິດຈະກຳພາຍໃຕ້ຫົວຂໍ້ງານແຫ່ງຄວາມຝັນ ເຊິ່ງໄດ້ຈັດຂຶ້ນໂດຍການຮ່ວມມືລະຫວ່າງໂຮງຮຽນສຶກສາຄົນພິການນະຄອນຫຼວງວຽງຈັນ ແລະ ອາສາສະໝັກຈາກໂຄງການການແບ່ງປັນ ແລະ ປູກຈິດສຳນຶກລະດັບພາກພື້ນສາທາລະນະລັດເກົາຫຼີ ເພື່ອສ້າງຄວາມອາດສາມາດ ແລະ ກ້າສະແດງອອກຂອງເດັກພິການໃນສັງຄົມ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 8 ພຶດສະພາ 2026 ທີ່ໂຮງຮຽນສຶກສາຄົນພິການນະຄອນຫຼວງວຽງຈັນ. ເຂົ້າຮ່ວມມີທ່ານນາງ ຈັນສະໝອນ ຜາງທະວົງ ຜູ້ອຳນວຍການໂຮງຮຽນສຶກສາຄົນພິການນະຄອນຫຼວງວຽງຈັນ, ທ່ານ ເຈວອນ ລີ ຜູ້ປະສານງານໂຄງການກອຍກ້າສະຫະລັດເກົາຫຼີປະຈຳລາວ, ພ້ອມດ້ວຍພະນັກງານຄູອາຈານ, ອາສາສະໝັກໄວໜຸ່ມຈາກໂຄງການການແບ່ງປັນ ແລະ ປູກຈິດສຳນຶກ ລະດັບພາກພື້ນ ແລະ ນ້ອງນັກຮຽນພາຍໃນໂຮງຮຽນເຂົ້າຮ່ວມ. ກິດຈະກຳຄັ້ງນີ້ເປັນອີກບາດກ້າວທຳອິດທີ່ສຳຄັນໃຫ້ແກ່ນ້ອງນັກຮຽນທີ່ມີຄວາມບົກຜ່ອງທາງດ້ານການໄດ້ຍິນ ແລະ ທາງດ້ານສາຍຕາ ໃນການເປີດໂລກແຫ່ງຄວາມງຽບສະຫງົບ, ສາມາດອອກມາສື່ສານກັບໂລກພາຍນອກ, ກໍຄືການດຳລົງຊີວິດຄືຄົນປົກກະຕິໃນສັງຄົມໄດ້. ຜ່ານການຕິດຕາມສັງເກດເຫັນວ່າກິດຈະກຳນີ້ມີຄວາມສຳຄັນຫຼາຍສຳລັບນ້ອງໆເປັນເດັກພິເສດ ຫຼືຈະເວົ້າອີກຢ່າງໜຶ່ງກໍຄືເປັນເດັກທີ່ເມື່ອກ່ອນຈະມອງວ່າເປັນເດັກດ້ອຍໂອກາດ, ແຕ່ຕອນນີ້ບໍ່ແມ່ນແລ້ວເນາະ. ເມື່ອມີກິດຈະກຳທີມງານເກົາຫຼີເຂົ້າມາໂຮງຮຽນແຫ່ງນີ້, ເຫັນວ່ານ້ອງໆມີຄວາມກະຕືລືລົ້ນຕໍ່ກິດຈະກຳເຫຼົ່ານີ້, ເພາະມັນເປັນການຝຶກທັກສະທາງດ້ານຮ່າງກາຍ ແລະ ມັນສະໝອງໃຫ້ເຂົາເຈົ້າ. ເຂົາເຈົ້າຈະມີຄວາມຮູ້ສຶກວ່າເຂົາເຈົ້າມີຕົວຕົນໃນສັງຄົມ, ເປັນບຸກຄົນທີ່ສຳຄັນ, ເຊິ່ງບໍ່ໄດ້ເປັນດ້ອຍໂອກາດອີກແລ້ວ. ຮູ້ສຶກຕົນເອງມີສິດເທົ່າທຽມກັບຄົນທົ່ວໆໄປເນາະ, ອັນທີໜຶ່ງ. ແລະ ອັນທີສອງກໍເຫັນວ່ານ້ອງໆນີ້ ເມື່ອມີກິດຈະກຳເຫຼົ່ານີ້ແລ້ວ ກໍເຫັນວ່າເຂົາເຈົ້າມີສະໝອງຄິດໄປໄກເພື່ອອະນາຄົດຂອງຕົນເອງໃນຕໍ່ໜ້າເນາະ. ແລ້ວຢາກຝາກເຖິງສັງຄົມທົ່ວໆໄປ ໃນມຸມມອງສຳລັບເດັກພິເສດ ເຊັ່ນວ່າເດັກຫູໜວກປາກກຶກ ເຊິ່ງເຂົາເຈົ້າຈະໃຊ້ເປັນພາສາມື, ແຕ່ເຂົາເຈົ້າຮຽນແບບດຽວກັບຫຼັກສູດແກນກາງຂອງກະຊວງສຶກສາ. ເຂົາເຈົ້າສາມາດຂຽນໜັງສືໄດ້ປົກກະຕິ ແລ້ວກໍສາມາດອ່ານໄດ້ ແລະ ເຂົ້າໃຈເນື້ອຄວາມ. ຈຶ່ງຢາກຝາກເຖິງສັງຄົມວ່າ ຈົ່ງເຫັນຄວາມສຳຄັນ ແລະ ໃຫ້ສິດເຂົາເຈົ້າເທົ່າທຽມກັບເດັກທົ່ວໆໄປ. ຢູ່ປະເທດລາວແມ່ນເຮົາກໍຢາກຊ່ວຍໂຮງຮຽນຢາກຄົນພິການ, ຍ້ອນວ່າຢູ່ເກົາຫຼີເປັນດຽວນີ້ກໍເຊີນນັກຮຽນຄົນພິການ ຫຼື ພັດທະນາຫຼັກສູດຄົນພິການກໍຄືຊິໜ້າຈະສຳຄັນຫຼາຍ. ແຕ່ຂອງເຮົາແມ່ນຢູ່ປະເທດເກົາຫຼີກໍມີວິຊາການຫຼາຍຢູ່, ແຕ່ຖ້າໄດ້ແມ່ນຢາກຊ່ວຍນຳ. ແຕ່ຢູ່ປະເທດລາວກໍດຽວນີ້ໂຮງຮຽນກໍດີຫຼາຍຄືກັນ, ແຕ່ມີນັກຮຽນກໍຢາກຮຽນກ່ຽວກັບພັດທະນາອາຊີບກັບພັດທະນາສຶກສາເອງ, ແຕ່ເຮົາກໍດີໃຈເຮັດວຽກນຳເຈົ້າ. ດຽວນີ້ ແຕ່ຖ້າມີນີ້ສຳຄັນທີ່ສຸດເປັນເຮົາກໍເຮັດວຽກໂຮງຮຽນຢູ່ນີ້ກ່ອນ. ດຽວນີ້ແມ່ນຢູ່ນີ້ແມ່ນນັກຮຽນກໍ 100 ປາຍຄົນ, ແຕ່ນັກຮຽນທຸກຄົນກໍງາມຫຼາຍ. ເຮົາກໍເຮັດວຽກຢູ່ນີ້ຕັ້ງໃຈກ່ອນ. ຫຼັງຈາກເຮົາກໍມີອົງການແມ່ນເຮົາກໍຢາກຊ່ວຍ, ດຽວນີ້ແມ່ນປົກກະຕິແມ່ນເຮົາກໍຊ່ວຍຄົນພິການຜູ້ບໍ່ໄດ້ຍິນ, ແຕ່ວ່າມື້ໜ້າເຮົາກໍໄດ້ແມ່ນຜູ້ບໍ່ໄດ້ເຫັນ, ເຮົາກໍຢາກຊ່ວຍຄືກັນ. ໂຄງການຄຸຍຄ່າກໍຖ້າມີອົງການແມ່ນເຮົາກໍຢາກຊ່ວຍພັດທະນາຫຼັກສູດກ່ຽວກັບຄົນພິການເຈົ້າ. ສຳລັບກິດຈະກຳຄັ້ງນີ້ປະກອບມີການປຸງແຕ່ງກາເຟ, ເຄື່ອງດື່ມປະສົມ, ການປຸງແຕ່ງອາຫານ, ສຳຜັດກັບການຫຼິ້ນແບບພື້ນເມືອງຂອງເກົາຫຼີ, ການລະບາຍສີ ແລະ ກິດຈະກຳອື່ນໆ ທີ່ເປັນການສະແດງເຖິງວັດທະນະທຳລາວ ແລະ ເກົາຫຼີ ເພື່ອເປັນການເສີມຂະຫຍາຍມິດຕະພາບ ແລະ ຄວາມເຂົ້າໃຈອັນດີ ໂດຍສະເພາະຄົນປົກກະຕິກັບຄົນພິການ ສາມາດຢູ່ຮ່ວມກັນໃນສັງຄົມຢ່າງເທົ່າທຽມກັນ. ທຸກຄົນເລືອກເກີດບໍ່ໄດ້ ແຕ່ສາມາດເລືອກເຮັດໃນສິ່ງທີ່ດີໃນຊີວິດ ເພາະເຂົາເຈົ້າກໍບໍ່ຢາກເປັນພາລະຂອງຄອບຄົວ ແລະ ສັງຄົມ. ກ່ຽວກັບໂຄງການຂອງພວກເຮົາທີ່ເຮັດຢູ່ໂຮງຮຽນພິເສດໜອງແຕ່ງ ນະຄອນຫຼວງວຽງຈັນ. ໂຄງການຂອງພວກເຮົາຫຼັກໆສອນຢູ່ສາມຢ່າງ. ຕົວທີໜຶ່ງແມ່ນການສອນບາຣິສຕາ, ຕົວທີສອງແມ່ນການສອນປຸງແຕ່ງກາເຟ ແລະ ຕົວທີສາມແມ່ນການສອນສິລະປະ ແລະ ກິລາ ຢູ່ໂຮງຮຽນພິການນະຄອນຫຼວງວຽງຈັນ, ເຊິ່ງຂ້າພະເຈົ້າຮັບຜິດຊອບກ່ຽວກັບການສອນດິຈິຕອນ AI ຫຼື ການສອນຄອມພິວເຕີພື້ນຖານໃຫ້ກ່ຽວກັບນັກຮຽນພິເສດຢູ່ໂຮງຮຽນແຫ່ງນີ້ ແລະ ມື້ນີ້ພວກເຮົາມີງານແຫ່ງຄວາມຝັນ. ຂ້ອຍຮັບຜິດຊອບກ່ຽວກັບການປຸງແຕ່ງອາຫານເກົາຫຼີ ຊື່ວ່າຕັອບປົກກີ ແລະ ອາຫານລາວທີ່ຂ້ອຍມັກແມ່ນເຂົ້າຊອຍຫຼວງພະບາງ. ໂດຍ ສະບາຍດີ, ຂ້າພະເຈົ້າຊື່ນາງສຸດາລັດເນາະ. ຄວາມຮູ້ສຶກທີ່ໄດ້ເຂົ້າຮ່ວມກິດຈະກຳໃນມື້ນີ້ ຈາກທີ່ຄວາມຮູ້ທີ່ໄດ້ຈາກອາສາສະໝັກເກົາຫຼີໃນມື້ນີ້ ບໍ່ວ່າຈະເປັນບາຣິສຕາ, ກາເຟ, ແຕ້ມຮູບເນາະ, ພວກນ້ອງຮູ້ສຶກວ່າໄດ້ຄວາມຮູ້ທີ່ຫຼາກຫຼາຍ ແລ້ວກະເປັນສິ່ງໜຶ່ງທີ່ວ່າຊິຊ່ວຍໃຫ້ພວກນ້ອງມີອາຊີບຕິດໂຕ. ນ້ອງຊື່ທ້າວຄຳແພງ, ນ້ອງຮູ້ສຶກດີໃຈຫຼາຍທີ່ໄດ້ເຂົ້າຮ່ວມກິດຈະກຳຂອງເກົາຫຼີ ບໍ່ວ່າຈະເປັນກາເຟ, ກິດຈະກຳຖ່າຍຮູບ, ກິດຈະກຳແຕ້ມຕ່າງໆ. ພວກນ້ອງຫຼິ້ນແລ້ວພວກນ້ອງມີຄວາມສຸກຫຼາຍ. ເພິ່ນວ່າ ຫວັງວ່າກິດຈະກຳທີ່ໄດ້ເຂົ້າຮ່ວມ ບໍ່ວ່າຈະເປັນເຕະບານ ຫຼືວ່າກິດຈະກຳຕ່າງໆ, ພິເສດທີ່ສຸດກໍຄືເຕະບານ ແມ່ນຈະເອົາໄປນຳໃຊ້ໃນຊີວິດປະຈຳວັນຂອງເພິ່ນ ເຊັ່ນການອອກກຳລັງກາຍຕ່າງໆ. ດ້ານຮູ້ສຶກດີໃຈຫຼາຍທີ່ໄດ້ມາຮ່ວມກິດຈະກຳໃນມື້ນີ້ ເພາະວ່າຫຼານກໍບໍ່ເຄີຍໄດ້ຮ່ວມກິດຈະກຳປານໃດ. ກິດຈະກຳຄັ້ງນີ້ບໍ່ພຽງແຕ່ເປັນເວທີໃຫ້ນັກຮຽນໄດ້ສະແດງອອກເຖິງພອນສະຫວັນ ແລະ ຄວາມສາມາດເທົ່ານັ້ນ, ແຕ່ຍັງເປັນການສົ່ງເສີມໃຫ້ສັງຄົມເຫັນຄຸນຄ່າ ແລະ ໃຫ້ໂອກາດແກ່ເດັກພິການຢ່າງເທົ່າທຽມ. ສຳລັບບັນຍາກາດພາຍໃນແມ່ນເຕັມໄປດ້ວຍຄວາມອົບອຸ່ນ ແລະ ຄຶກຄື້ນມ່ວນຊື່ນ. ທ່ານຜູ້ຊົມທີ່ເຄົາລົບ, ໃນຂ່າວເຊົ້າມື້ນີ້ ເຮົາມີຂ່າວຈາກທາງກົມອຸຕຸນິຍົມ ແລະ ອຸທົກກະສາດ ເພິ່ນໄດ້ມີການແຈ້ງເຕືອນສະພາບປາກົດການເອລນີໂຍ ທີ່ຈະສົ່ງຜົນກະທົບຕໍ່ກັບສະພາບພູມອາກາດປະຈຳປີ 2026 ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສປປ ລາວ ໄດ້ຮັບອິດທິພົນຈາກປາກົດການເອລນີໂຍ ເຊິ່ງເປັນປາກົດການທາງທຳມະຊາດ ແລະ ຈະເກີດຂຶ້ນໃນທຸກໆ 2 ຫາ 7 ປີ, ເຊິ່ງຈະສົ່ງຜົນເຮັດໃຫ້ລະດູຝົນປະຈຳປີ 2026 ນີ້ມາຊ້າກວ່າລະດູການ. ຕາມປົກກະຕິແລ້ວແມ່ນຈະມາຢູ່ໃນໄລຍະເດືອນພຶດສະພາ, ເຊິ່ງໃນເດືອນພຶດສະພາຫາເດືອນມິຖຸນາ ປາກົດການດັ່ງກ່າວນີ້ກໍຈະຢູ່ໃນສະພາບກຳລັງອ່ອນ ແລະ ຈະເຮັດໃຫ້ເກີດມີອາກາດຮ້ອນຫາຮ້ອນເອົ້າ ໃນລະດັບອຸນຫະພູມສູງສຸດຢູ່ທີ່ 35 ຫາ 38 ອົງສາ ແລະ ຈະມີຝົນຕົກຢູ່ບາງທ້ອງຖິ່ນ ໃນບາງເຂດທາງພາກເໜືອລົງຫາພາກກາງ, ສ່ວນວ່າພາກໃຕ້ນັ້ນຈະມີຝົນໜ້ອຍ. ໃນໄລຍະເດືອນກໍລະກົດຫາເດືອນກັນຍາ ປາກົດການເອລນີໂຍນີ້ຈະຢູ່ໃນລະດັບອ່ອນຫາປານກາງ, ເຊິ່ງຈະເຮັດໃຫ້ມີຝົນຕົກຫຼາຍຂຶ້ນໃນແຕ່ລະພາກ ແລະ ອາດຈະເກີດມີໄພນ້ຳຖ້ວມຊຸ ແລະ ດິນເຈື່ອນຢູ່ບາງທ້ອງຖິ່ນ ຢູ່ທາງບາງເຂດຂອງທາງແຂວງພາກເໜືອ, ນ້ຳຖ້ວມຢູ່ທາງເຂດແຂວງພາກກາງ ແລະ ພາກໃຕ້. ໃນໄລຍະເດືອນຕຸລາເຖິງເດືອນທັນວາຂອງປີ 2026 ປາກົດການເອລນີໂຍນີ້ຈະສືບຕໍ່ເພີ່ມກຳລັງແຮງ ເປັນລະດັບປານກາງຫາແຮງ, ເຊິ່ງຈະພາເຮັດໃຫ້ເກີດມີຝົນຕົກໜ້ອຍໃນທົ່ວປະເທດຂອງທົ່ວທຸກພາກໃນຂອງປະເທດ. ຖ້າຫາກວ່າສະພາບການ ຫຼືວ່າປາກົດການດັ່ງກ່າວນີ້ຫາກບໍ່ມີການປ່ຽນແປງ, ກໍຈະແກ່ຍາວໄປຈົນຮອດຕົ້ນປີ 2027 ເຊິ່ງອາດຈະສົ່ງຜົນເຮັດໃຫ້ເກີດມີສະພາບແຫ້ງແລ້ງຢູ່ຫຼາຍທ້ອງຖິ່ນທົ່ວທຸກພາກຂອງປະເທດລາວ. ດັ່ງນັ້ນຈຶ່ງແຈ້ງເຕືອນເຖິງບັນດາພໍ່ແມ່ປະຊາຊົນ, ບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ໃຫ້ວາງແຜນ ການນຳໃຊ້ນ້ຳ ແລະ ປ້ອງກັນໄພແຫ້ງແລ້ງທີ່ອາດຈະສົ່ງຜົນກະທົບຕໍ່ກັບທາງດ້ານກະສິກຳ, ປູກຝັງ, ລ້ຽງສັດ, ອຸດສາຫະກຳ, ໂຍທາທິການ ແລະ ຂົນສົ່ງ ແລະ ຂະແໜງການອື່ນໆ. ໃຫ້ຕິດຕາມຂ່າວພະຍາກອນອາກາດຈາກທາງກົມອຸຕຸນິຍົມ ແລະ ອຸທົກກະສາດ ຈາກກະຊວງກະສິກຳ ແລະ ສິ່ງແວດລ້ອມຢ່າງຕໍ່ເນື່ອງ. ນີ້ກໍເປັນການແຈ້ງເຕືອນເຖິງປາກົດການເອລນີໂຍທີ່ຈະເກີດຂຶ້ນໃນປີນີ້ 2026. ເຈົ້າ, ທ່ານຜູ້ຊົມ, ຈາກສະພາບຂອງສະພາບອາກາດ, ເຮົາມາທີ່ເມືອງສີໂຄດຕະບອງ ໄດ້ອະນາໄມເກັບມ້ຽນຂີ້ເຫຍື້ອທີ່ປະຊາຊົນຖິ້ມຊະຊາຍຕາມເສັ້ນທາງເຂດບ້ານໜອງບຶກ ແລະ ບ້ານດົງນາທອງ. ວັນທີ 9 ພຶດສະພາ 2026 ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ນຳພາພະນັກງານອົງການປົກຄອງເມືອງສີໂຄດຕະບອງ, ອຳນາດການປົກຄອງ ແລະ ປະຊາຊົນບ້ານໜອງບຶກ, ບ້ານດົງນາທອງ ພ້ອມດ້ວຍສະມາຊິກໂຄງການເກັບມ້ຽນຂີ້ເຫຍື້ອມື້ລະຖົງ ອອກແຮງງານອະນາໄມເກັບມ້ຽນຂີ້ເຫຍື້ອທີ່ບຸກຄົນນຳໄປຖິ້ມຊະຊາຍໃສ່ດິນເປົ່າຫວ່າງຢູ່ແຄມທາງ ເສັ້ນທາງຕັດໃໝ່ດົງນາທອງ, ດົງນາສົກ, ໜອງບຶກ ແລະ ທາງເສັ້ນຕັດໃໝ່ໜອງພະຍາ, ເຊິ່ງມີຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ, ປະທານ, ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ຫົວໜ້າ, ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນເຂົ້າຮ່ວມ. ການອອກແຮງງານອະນາໄມຂີ້ເຫຍື້ອໃນຄັ້ງນີ້ໄດ້ນຳໃຊ້ແຮງງານຄົນ ແລະ ລົດຂົນສົ່ງຂີ້ເຫຍື້ອຂອງບໍລິສັດ ສະມໍບີ ໄດ້ພາກັນເກັບມ້ຽນຂີ້ເຫຍື້ອທີ່ບຸກຄົນໄປຖິ້ມຊະຊາຍໃສ່ບ່ອນດິນເປົ່າຫວ່າງທີ່ເປັນກອງໃຫຍ່ ແລະ ກອງນ້ອຍຕາມສອງຟາກຝັ່ງທາງຂອງສອງເສັ້ນທາງຕັດໃໝ່, ໂດຍສະເພາະຈຸດໃກ້ກັບວົງວຽນບໍລິສັດພົງຊັບທະວີ ແລະ ຈຸດອື່ນໆທີ່ຢູ່ຕາມເສັ້ນທາງຕັດໃໝ່ໜອງພະຍາ ດົງນາທອງ ເພື່ອເຮັດໃຫ້ເສັ້ນທາງມີຄວາມສະອາດງາມຕາ ແລະ ຮັກສາສິ່ງແວດລ້ອມອ້ອມຂ້າງ. ການອອກແຮງງານອະນາໄມເກັບມ້ຽນຂີ້ເຫຍື້ອທີ່ປະຊາຊົນຖິ້ມຊະຊາຍໃນຄັ້ງນີ້ ແມ່ນອົງການປົກຄອງເມືອງສີໂຄດຕະບອງ ຮ່ວມກັບອົງການປົກຄອງນະຄອນຫຼວງວຽງຈັນ, ເຊິ່ງຜ່ານການລົງສຳຫຼວດທີ່ປະຊາຊົນຖິ້ມຂີ້ເຫຍື້ອຊະຊາຍຢູ່ຕາມເສັ້ນທາງດັ່ງກ່າວນີ້ ແຕ່ໄຟອຳນາດດົງນາທອງ ຫາວົງວຽນບໍລິສັດພົງຊັບທະວີ ມີທັງໝົດຫ້າຈຸດ, ແຕ່ວົງວຽນບໍລິສັດພົງຊັບທະວີໄປຫາສາມແຍກໜອງພະຍາມີສອງຈຸດ. ດັ່ງນັ້ນຈຶ່ງໄດ້ເຕົ້າໂຮມເອົາພະນັກງານບັນດາຫ້ອງການພາຍໃນເມືອງສີໂຄດຕະບອງ ແລະ ຫ້ອງການກ່ຽວຂ້ອງພາຍໃນນະຄອນຫຼວງວຽງຈັນ ເກັບມ້ຽນຂີ້ເຫຍື້ອໃສ່ລົດຂົນສົ່ງຂີ້ເຫຍື້ອເພື່ອນຳໄປຖິ້ມ. ແຕ່ການເກັບມ້ຽນຂີ້ເຫຍື້ອເພື່ອແກ້ໄຂໃນເບື້ອງຕົ້ນນີ້ເທົ່ານັ້ນ, ເພາະວ່າຖ້າທຸກທ່ານຍັງເປັນເຈົ້າການນຳກັນ ກໍຈະເປັນແບບນີ້ຕະຫຼອດໄປ, ເພາະຂີ້ເຫຍື້ອເຫຼົ່ານີ້ເປັນຂີ້ເຫຍື້ອຈາກຄົວເຮືອນ, ຂີ້ເຫຍື້ອຈາກເສດກໍ່ສ້າງ ແລະ ວັດສະດຸອື່ນໆທີ່ບຸກຄົນລັກເອົາມາຖິ້ມໃສ່. ສະນັ້ນ ໃນຕໍ່ໜ້າເພື່ອເປັນການແກ້ໄຂບັນຫາດັ່ງກ່າວນີ້ ຕ້ອງຮຽກຮ້ອງມາຍັງປະຊາຊົນພາຍໃນເມືອງສີໂຄດຕະບອງ ກໍຄືທົ່ວນະຄອນຫຼວງວຽງຈັນທີ່ໃຊ້ເສັ້ນທາງດັ່ງກ່າວ, ລວມທັງເຈົ້າຂອງດິນເປົ່າຫວ່າງທີ່ຢູ່ຕາມແຄມເສັ້ນທາງດັ່ງກ່າວ ຕ້ອງໄດ້ເປັນຫູເປັນຕານຳກັນ. ຖ້າພົບເຫັນຜູ້ທີ່ລັກເອົາຂີ້ເຫຍື້ອມາຖິ້ມ ກໍໃຫ້ລາຍງານຕໍ່ເຈົ້າໜ້າທີ່ ແລະ ການລາຍງານຈະບໍ່ເປັນຜົນກະທົບຕໍ່ຜູ້ລາຍງານ, ທາງເຈົ້າໜ້າທີ່ຈະຮັກສາຄວາມລັບຕໍ່ຜູ້ຫວັງດີ. ພ້ອມນີ້ກໍຮຽກຮ້ອງມາຍັງຜູ້ທີ່ມາຖິ້ມ ຈົ່ງຢຸດຕິນັບຕັ້ງແຕ່ນີ້ເປັນຕົ້ນໄປ ແລະ ໃຫ້ຜູ້ທີ່ບໍ່ທັນມາຖິ້ມກໍບໍ່ໃຫ້ມາຖິ້ມ, ເຮັດໃຫ້ຄົນມັກງ່າຍ ແລະ ສວຍໂອກາດເຫັນຄົນໜຶ່ງລັກມາຖິ້ມໃສ່ ກໍຈະມີຄົນອື່ນໆຕາມມາຖິ້ມອີກຕໍ່. ສະນັ້ນ ການຖິ້ມຂີ້ເຫຍື້ອມັນຈະສະສົມເປັນກອງໃຫຍ່ ແລະ ຫຼາຍຂຶ້ນເລື້ອຍໆ ທີ່ຈະເປັນພາລະໃຫ້ແກ່ສັງຄົມ ກໍຄືຄົນອື່ນທີ່ມາເກັບມ້ຽນຢູ່ຕະຫຼອດ, ມີແຕ່ການແກ້ໄຂໃນປາຍເຫດຈະບໍ່ສິ້ນສຸດເທົ່ານັ້ນ. ເຊິ່ງການຖິ້ມຂີ້ເຫຍື້ອຊະຊາຍແບບນີ້ ມັນຈະສົ່ງກິ່ນເໝັນຕໍ່ຄົນທີ່ສັນຈອນໄປມາຕາມເສັ້ນທາງ ແລະ ຄົນທີ່ຢູ່ໃກ້ແຄມທາງ. ດັ່ງນັ້ນ ຜົນກະທົບຕໍ່ສະພາບແວດລ້ອມກໍຈະມີ ແລະ ກໍຈະສ້າງຄວາມບໍ່ສະອາດງາມຕາຕໍ່ຕົວເມືອງນະຄອນຫຼວງວຽງຈັນ. ພວກເຮົາເປັນຄົນລາວ ຈົ່ງຮັກປະເທດລາວ, ຮັກບ້ານເກີດເມືອງນອນເຮົາ, ຈົ່ງບໍ່ພາກັນຖິ້ມຂີ້ເຫຍື້ອແບບຊະຊາຍ. ອ້າວ ເມື່ອເວົ້າເຖິງກິດຈະກຳຂອງການເກັບມ້ຽນຂີ້ເຫຍື້ອໃນຄັ້ງນີ້ ທ່ານຜູ້ຊົມ, ອັນນີ້ເປັນພຽງແຕ່ການແກ້ໄຂທີ່ປາຍເຫດ. ເຈົ້າ. ຕົ້ນເຫດນີ້ແມ່ນມາຢູ່ຈາກຜູ້ທີ່ເອົາໄປລັກຖິ້ມນີ້ແຫຼະເນາະ. ສຳຄັນ ແລະ ກໍແມ່ນຮຽກຮ້ອງເຖິງສັງຄົມ ແລະ ບໍ່ແມ່ນໜ້າທີ່ຂອງພາກສ່ວນໃດພາກສ່ວນໜຶ່ງເທົ່ານັ້ນ, ແຕ່ວ່າຫາກແມ່ນໜ້າທີ່ຂອງພວກເຮົາໝົດທຸກຄົນ. ພວກເຮົາຂໍປະນາມສຳລັບຜູ້ທີ່ມີຈິດໃຈຄັບແຄບແບບນີ້ ລັກເອົາຂີ້ເຫຍື້ອໄປຖິ້ມໃນຈຸດຕ່າງໆ ມັນສ້າງຄວາມບໍ່ຈົບບໍ່ງາມ, ສ້າງຄວາມເປິເປື້ອນໃຫ້ແກ່ສະພາບແວດລ້ອມ. ສິ່ງທີ່ສຳຄັນແລ້ວກໍຄື ນອກຈາກຄວາມເປິເປື້ອນແລ້ວ ຈະນຳມາເຊິ່ງພະຍາດທີ່ຈະຕາມມານຳອີກເນາະ. ອັນນີ້ມາເບິ່ງກັນທີ່ຂ່າວກ່ຽວກັບການສະໜັບສະໜູນ, ອັນເອີ້ນວ່າໂຄງການນີ້ເປັນໂຄງການດີໆ ກໍຍັງກ່ຽວພັນກັບຂີ້ເຫຍື້ອຢູ່ ທ່ານຜູ້ຊົມ. ການສະໜັບສະໜູນໂຄງການໄວໜຸ່ມລາວ ທີ່ຈະເກັບຂີ້ເຫຍື້ອມື້ລະຖົງຢູ່ນະຄອນຫຼວງວຽງຈັນ. ພິທີມອບເງິນ ແລະ ວັດຖຸຈາກທາງຫ້ອງວ່າການນະຄອນຫຼວງວຽງຈັນ ແລະ ທາງສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ເພື່ອສະໜັບສະໜູນໂຄງການໄວໜຸ່ມລາວ ທີ່ຈັດເກັບຂີ້ເຫຍື້ອມື້ລະຖົງຢູ່ນະຄອນຫຼວງວຽງຈັນ. ການມອບເງິນ ແລະ ວັດຖຸໃນຄັ້ງນີ້ແມ່ນມີສອງພາກສ່ວນທີ່ໃຫ້ການສະໜັບສະໜູນໂຄງການດັ່ງກ່າວນີ້ ລວມມູນຄ່າທັງໝົດແມ່ນ 100 ລ້ານກວ່າກີບ, ເຊິ່ງໃນນັ້ນຫ້ອງວ່າການນະຄອນຫຼວງວຽງຈັນມອບ 50 ລ້ານກີບ ເປັນວັດຖຸ ເປັນເສື້ອຍືດ 100 ຜືນ, ໝວກ 100 ໜ່ວຍ ແລະ ນ້ຳດື່ມ ພ້ອມທັງນ້ຳດື່ມອີກຈຳນວນ 100 ແພັກ ລວມມູນຄ່າແມ່ນ 36 ລ້ານກີບ, ລວມທັງໝົດແມ່ນ 86 ລ້ານກີບ ແລະ ທາງດ້ານຂອງສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ກໍມອບເງິນ 12 ລ້ານກີບ ແລະ ເຫຼັກຄີບຂີ້ເຫຍື້ອ ລວມມູນຄ່າ 3 ລ້ານກີບ, ລວມທັງໝົດແມ່ນ 15 ລ້ານກີບ. ໂດຍໂຄງການດັ່ງກ່າວນີ້ເປັນໂຄງການໜຶ່ງທີ່ໄດ້ມີການຈັດຕັ້ງປະຕິບັດຢູ່ຕົວເມືອງນະຄອນຫຼວງວຽງຈັນ ເພື່ອສ້າງຈິດສຳນຶກໃຫ້ແກ່ສັງຄົມບໍ່ຖິ້ມຂີ້ເຫຍື້ອຊະຊາຍຕາມສະຖານທີ່ຕ່າງໆ, ທັງເປັນການຮ່ວມກັນໃນການຮັກສາສະພາບແວດລ້ອມ, ສ້າງຄວາມສະອາດຈົບງາມໃຫ້ແກ່ຕົວເມືອງ ກໍຄືສະຖານທີ່ຕ່າງໆ. ເຊິ່ງໂຄງການດັ່ງກ່າວນີ້ມີໄວໜຸ່ມລາວເຂົ້າຮ່ວມເປັນຈຳນວນຫຼາຍ ແລະ ການຈັດກິດຈະກຳໃນທີ່ຜ່ານມາກໍໄດ້ພ້ອມກັນເລາະເກັບຂີ້ເຫຍື້ອຢູ່ຕາມສະຖານທີ່ຕ່າງໆ ເພື່ອໃຫ້ສະອາດງາມຕາ ແລະ ຜ່ານການຈັດຕັ້ງປະຕິບັດກໍໄດ້ຮັບການຍ້ອງຍໍຈາກທາງອຳນາດການປົກຄອງນະຄອນຫຼວງວຽງຈັນທຸກຂັ້ນ ແລະ ສັງຄົມ. ດັ່ງນັ້ນ, ໂຄງການນີ້ຈະສືບຕໍ່ໃນການຈັດຕັ້ງປະຕິບັດໄປເລື້ອຍໆ ແລະ ຮຽກຮ້ອງມາຍັງສັງຄົມຈົ່ງພ້ອມກັນຮັກສາອະນາໄມຕົວເມືອງນຳກັນ, ໂດຍພ້ອມກັນປະຕິບັດບໍ່ຖິ້ມຂີ້ເຫຍື້ອຊະຊາຍ ທີ່ຈະເປັນພາລະໃຫ້ແກ່ຄົນອື່ນ ແລະ ນຳໄປທຳລາຍສິ່ງແວດລ້ອມ ກໍຄືຄວາມບໍ່ຈົບບໍ່ງາມຂອງຕົວເມືອງ, ປະຕິບັດຕາມນະໂຍບາຍ 6 ສ ຂອງນະຄອນຫຼວງວຽງຈັນ, ໂດຍສະເພາະກໍແມ່ນ ສ ສະອາດ. ໃນໂອກາດດັ່ງກ່າວນີ້ເອງ, ທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງໂຄງການ ແລະ ຊາວໜຸ່ມໄວໜຸ່ມລາວທີ່ເຂົ້າຮ່ວມໃນໂຄງການ ພ້ອມກັນຈັດກິດຈະກຳດີໆແບບນີ້ຂຶ້ນມາ ແລະ ກໍເປັນແບບຢ່າງອັນດີໃຫ້ແກ່ສັງຄົມ ກໍຄືຊາວນະຄອນຫຼວງວຽງຈັນ, ລວມໄປເຖິງນັກທ່ອງທ່ຽວຕ່າງປະເທດທີ່ເຂົ້າມາທ່ອງທ່ຽວນະຄອນຫຼວງວຽງຈັນ, ຈົ່ງພ້ອມກັນໃນການຈັດຕັ້ງປະຕິບັດປູກຈິດສຳນຶກໃຫ້ແກ່ຕົນເອງ ແລະ ສັງຄົມ. ກະຊວງໂຍທາທິການ ແລະ ຂົນສົ່ງ ຕິດຕາມການພັດທະນາພື້ນຖານໂຄງລ່າງທີ່ແຂວງໄຊຍະບູລີ. ໃນລະຫວ່າງວັນທີ 10 ຫາ 11 ພຶດສະພາ 2026 ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຄະນະ ໄດ້ລົງຕິດຕາມການພັດທະນາພື້ນຖານໂຄງລ່າງຢູ່ແຂວງໄຊຍະບູລີ, ໂດຍສະເພາະແມ່ນໂຄງການກໍ່ສ້າງຕ້ານຕາຝັ່ງເຈື່ອນ. ຈາກການຕິດຕາມຄວາມຄືບໜ້າໂຄງການກໍ່ສ້າງຕາຝັ່ງເຈື່ອນຕາມສາຍແມ່ນ້ຳຂອງ ລຽບຕາມຊາຍແດນລາວ-ໄທ ຈົນຮອດແຂວງໄຊຍະບູລີ, ໂດຍສະເພາະໂຄງການກໍ່ສ້າງຕ້ານເຈື່ອນລຽບສາຍແມ່ນ້ຳເຫືອງ, ເມືອງບໍ່ແຕນ ແລະ ເມືອງແກ່ນທ້າວ. ວຽກງານປ້ອງກັນຕ້ານເຈື່ອນ ແລະ ນ້ຳຖ້ວມ ສຳເລັດການສຳຫຼວດອອກແບບປ້ອງກັນຕາຝັ່ງເຈື່ອນນ້ຳເຫືອງ ແລະ ນ້ຳຂອງໄດ້ທັງໝົດ 14 ຈຸດໂຄງການ, ໃນນີ້ໄດ້ສະເໜີເຂົ້າແຜນກໍ່ສ້າງໄດ້ 11 ໂຄງການ, ລວງຍາວ 19,216 ແມັດ, ມູນຄ່າການກໍ່ສ້າງແມ່ນ 1.20 ຕື້ກວ່າກີບ, ມີຢູ່ທີ່ເມືອງບໍ່ແຕນສາມໂຄງການ, ເມືອງແກ່ນທ້າວຫ້າໂຄງການ ແລະ ເມືອງປາກລາຍມີສາມໂຄງການ ແລະ ພວມດຳເນີນການຈັດຊື້ຈັດຈ້າງຢູ່. ພວມຈັດຕັ້ງປະຕິບັດໂຄງການກໍ່ສ້າງປ້ອງກັນເຈື່ອນຈຳນວນເກົ້າໂຄງການຄື ເມືອງປາກລາຍສອງໂຄງການ, ເມືອງແກ່ນທ້າວຫ້າໂຄງການ, ເມືອງບໍ່ແຕນສອງໂຄງການ, ລວມລວງຍາວທັງໝົດແມ່ນ 15,102 ແມັດ, ມູນຄ່າການກໍ່ສ້າງ 465.40 ຕື້ກີບ. ທັງໝົດນີ້ສາມາດປ້ອງກັນການເຊາະເຈື່ອນໄດ້ແລ້ວ 9,410 ແມັດ ແລະ ພວມຈັດຕັ້ງການປ້ອງກັນການກັດເຊາະເຈື່ອນແມ່ນ 5,692 ແມັດ. ການລົງຕິດຕາມຢ່າງໃກ້ຊິດໃນຄັ້ງນີ້, ທ່ານລັດຖະມົນຕີໄດ້ເນັ້ນໃຫ້ພະແນກໂຍທາທິການ ແລະ ຂົນສົ່ງ ໃນນາມເຈົ້າຂອງໂຄງການໃຫ້ເອົາໃຈໃສ່, ຕິດຕາມຊຸກຍູ້ບໍລິສັດໃຫ້ກໍ່ສ້າງໂຄງການດັ່ງກ່າວນີ້ໃຫ້ສຳເລັດຕາມແຜນການທີ່ກຳນົດໄວ້. ມາເບິ່ງກ່ຽວກັບຂ່າວຂອງການຍົກລະດັບໃຫ້ກັບນາຍຊ່າງແປງລົດ EV ເນາະ ຫຼືວ່າລົດໄຟຟ້າ ທີ່ຫຼາຍຄົນກໍຮູ້ດີໃນປັດຈຸບັນນີ້ເນາະ ເພື່ອເປັນການສົ່ງເສີມການນຳໃຊ້ລົດໄຟຟ້າໃຫ້ນັບມື້ນັບຫຼາຍຂຶ້ນ. ແຕ່ວ່າໃນຂະນະດຽວກັນ ຄວາມກັງວົນຂອງຜູ້ຊົມໃຊ້ເອງກໍຍັງມີ ອັນນັ້ນກໍຄືຫຼັງການຂາຍເນາະ ເຊັ່ນວ່າການສ້ອມແປງບໍ່ນີ້ຈະມີຄວາມຫຍຸ້ງຍາກຄືແນວໃດເນາະ. ອັນນີ້ເປັນການຍົກລະດັບທັກສະຊ່າງເຕັກນິກລາວ ເພື່ອຮອງຮັບອຸດສາຫະກຳຍານພາຫະນະໄຟຟ້າ EV. ໃນລະຫວ່າງວັນທີ 5 ເຖິງວັນທີ 6 ພຶດສະພາທີ່ຜ່ານມານີ້, ທາງຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ ເພິ່ນໄດ້ມີການຈັດຝຶກອົບຮົມການບຳລຸງຮັກສາຍານພາຫະນະໄຟຟ້າແບັດເຕີຣີຂະໜາດນ້ອຍ ຫຼື BEV ແລະ ການພັດທະນາສີມືຊ່າງເຕັກນິກ ການຝຶກອົບຮົມໃນຄັ້ງນີ້ມີຜູ້ເຂົ້າຮ່ວມທັງໝົດແມ່ນ 50 ຄົນ, ໂດຍໄດ້ເນັ້ນໜັກເຖິງການຫັນປ່ຽນຊ່າງກົນຈັກແບບດັ້ງເດີມໄປສູ່ການເປັນຊ່າງເຕັກນິກດິຈິຕອນ. ເນື້ອໃນຂອງການຝຶກອົບຮົມກໍມີຝຶກອົບຮົມກ່ຽວກັບພາກທິດສະດີ ແລະ ພາກປະຕິບັດ, ຮຽນຮູ້ໂຄງສ້າງພື້ນຖານ, ອົງປະກອບຂອງອີວີ ເຊັ່ນ ຊຸດແບັດເຕີຣີທຽມໄອອອນ, ລະບົບຄວບຄຸມ ແລະ ລະບົບເບກຜະລິດພະລັງງານຄືນ, ການວິເຄາະອາການ, ນັກຮຽນແມ່ນໄດ້ລົງມືໃນການຖອດປະກອບລະບົບການຂັບເຄື່ອນ ແລະ ໃຊ້ຊອບແວສະໝອງກົນໃນການແກ້ໄຂບັນຫາ. ເສດຖະກິດໝູນວຽນຍົກໃຫ້ເຫັນເຖິງການນຳໃຊ້ແບັດເຕີຣີເກົ່າມາເປັນແຫຼ່ງກັກເກັບພະລັງງານແສງຕາເວັນ ເພື່ອສ້າງລາຍຮັບໃຫ້ແກ່ຜູ້ປະກອບການທ້ອງຖິ່ນ. ສະພາບການ ແລະ ສິ່ງທ້າທາຍຂອງການເຕີບໂຕຂອງອີວີ ປັດຈຸບັນນີ້ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໄດ້ມີການນຳໃຊ້ລົດອີວີເພີ່ມຂຶ້ນຢ່າງກ້າວກະໂດດ ຍ້ອນລາຄານ້ຳມັນທີ່ສູງຂຶ້ນ ແລະ ການສົ່ງເສີມຈາກທາງເບື້ອງຂອງລັດຖະບານ. ນະໂຍບາຍລັດກໍຄື ລັດຖະບານແມ່ນກຳນົດອາກອນຂາເຂົ້າ 0% ແລະ ອາກອນຊົມໃຊ້ 3% ໂດຍຕັ້ງເປົ້າໝາຍໃຫ້ລົດອີວີກວມເອົາ 1% ໃນປີ 2025 ແລະ ເພີ່ມເປັນ 30% ໃນປີ 2030. ແຕ່ວ່າສິ່ງທີ່ທ້າທາຍນັ້ນກໍຄືທາງດ້ານເຕັກນິກ, ເມື່ອລົດອີວີທີ່ມີປະລິມານທີ່ເພີ່ມຂຶ້ນ, ລະບົບຕາໜ່າງໄຟຟ້າແຫ່ງຊາດຈຳເປັນຕ້ອງໄດ້ມີການຮັບການຍົກລະດັບຄັ້ງໃຫຍ່. ນອກຈາກນີ້ກໍຍັງຂາດແຄນຊ່າງສ້ອມແປງເອກະລາດທີ່ມີຄວາມຊຳນານສະເພາະດ້ານໃນການຈັດການກັບລະບົບໄຟຟ້າທີ່ຊັບຊ້ອນ. ຄວາມສຳຄັນຂອງການຝຶກອົບຮົມໃນຄັ້ງນີ້ ຖືວ່າເປັນສິ່ງທີ່ຈຳເປັນ ເພື່ອເປັນການຮັບປະກັນໃຫ້ແກ່ການຫັນປ່ຽນໄປສູ່ພະລັງງານສີຂຽວ, ຈະສ້າງວຽກເຮັດງານທຳໃໝ່ທີ່ມີລາຍຮັບສູງ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ບໍ່ພຽງແຕ່ຕ້ອງການການນຳໃຊ້ລົດແຫ່ງອະນາຄົດເທົ່ານັ້ນ, ແຕ່ຍັງຕ້ອງການທີ່ຈະສ້າງບຸກຄະລາກອນໃຫ້ມີຄວາມຮູ້, ໂດຍສະເພາະກໍແມ່ນຮູ້ກ່ຽວກັບວິທີການບຳລຸງຮັກສາ ແລະ ສະໜອງພະລັງງານໃຫ້ແກ່ລົດເຫຼົ່ານີ້ອີກດ້ວຍ. ທ່ານຜູ້ຊົມ, ຫົກຍີ່ຫໍ້ຂອງກາເຟລາວໄດ້ເຂົ້າຮ່ວມງານມະຫະກຳກາເຟໂລກປະຈຳພາກພື້ນອາຊີ 2026 ທີ່ສູນ BITEC ທີ່ບາງກອກ, ເຊິ່ງເປັນງານທີ່ໃຫຍ່ທີ່ສຸດກໍວ່າໄດ້ໃນອາຊີ. ໃນລະຫວ່າງວັນທີ 7 ຫາທີ 9 ພຶດສະພາ 2026 ທີ່ບາງກອກ, ປະເທດໄທ, ກາເຟພິເສດຂອງລາວໄດ້ກ້າວສູ່ເວທີລະດັບໂລກອີກຄັ້ງ, ໂດຍການຮ່ວມມືລະຫວ່າງກົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ, ຮ່ວມກັບກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ສະມາຄົມກາເຟລາວ, ພາຍໃຕ້ການສະໜັບສະໜູນຈາກໂຄງການ Green Cup ນຳພາຜູ້ປະກອບການທຸລະກິດກາເຟຫົກແບຣນ ບໍລິສັດຂອງລາວເຂົ້າຮ່ວມງານ World of Coffee ASEAN 2026 ທີ່ສູນ BITEC ບາງກອກ. ເຊິ່ງງານດັ່ງກ່າວເປັນງານທີ່ໃຫຍ່ທີ່ສຸດຂອງວົງການກາເຟລາວໃນອາຊີ, ເຊິ່ງເປັນຈຸດເຕົ້າໂຮມຂອງຄົນທີ່ມັກຮັກກາເຟ ແລະ ນັກທຸລະກິດຈາກທົ່ວໂລກ. ອີງຕາມຕົວເລກຂອງຜູ້ຈັດງານ, ປີນີ້ມີຜູ້ເຂົ້າຮ່ວມງານຫຼາຍກວ່າ 30,000 ຄົນຈາກ 60 ກວ່າປະເທດ, ມີບູດວາງສະແດງຫຼາຍກວ່າ 500 ບູດຈາກ 300 ຍີ່ຫໍ້ດັງ, ເຊິ່ງຖືວ່າເປັນໂອກາດອັນດີໃນການເປີດປະຕູສູ່ຕະຫຼາດສາກົນຂອງກາເຟລາວແທ້ໆ, ພາຍໃຕ້ການອອກແບບບູດທີ່ເປັນເອກະລັກໃນຊື່ Lao Country Pavilion ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳເອົາກາເຟອາຣາບິກາຄຸນນະພາບພຣີມຽມ, ໂດຍສະເພາະກາເຟຈາກດິນພູເຂົາໄຟພູພຽງບໍລິເວນ ໄປນຳສະເໜີ. ຈຸດພິເສດສຳຄັນແມ່ນການຈັດກິດຈະກຳທົດສອບລົດຊາດ ເພື່ອໃຫ້ນັກຊິມ ແລະ ຜູ້ຊື້ລະດັບໂລກໄດ້ສຳຜັດກັບລົດຊາດ ແລະ ກິ່ນຫອມທີ່ໂດດເດັ່ນຂອງກາເຟລາວດ້ວຍຕົນເອງ. ເປົ້າໝາຍຫຼັກແມ່ນການຍູ້ແຮງແບຣນ Drink Lao Coffee ໃຫ້ຕິດຫູ, ຕິດກິ່ນ, ຕິດລົດຊາດ, ຕິດໃຈຜູ້ບໍລິໂພກ ແລະ ສ້າງການຮັບຮູ້ວ່າກາເຟລາວມີມາດຕະຖານການປຸງແຕ່ງທີ່ຕອບໂຈດຕະຫຼາດໂລກແລ້ວ. ນອກຈາກຈະໄດ້ສະແດງໃຫ້ເຫັນຄຸນນະພາບ ແລະ ຄຸນປະໂຫຍດຂອງກາເຟລາວແລ້ວ, ສິ່ງທີ່ວິສາຫະກິດຂະໜາດນ້ອຍ ແລະ ກາງຂອງລາວທັງຫົກບໍລິສັດໄດ້ຮັບຈາກງານຄັ້ງນີ້ກໍຄືໂອກາດໃນການຈັບຄູ່ທຸລະກິດກັບຜູ້ນຳເຂົ້າ ແລະ ໂຮງຂົ້ວກາເຟລາຍໃຫຍ່ຈາກຕ່າງປະເທດ. ສິ່ງນີ້ບໍ່ພຽງແຕ່ຊ່ວຍເປີດຊ່ອງທາງການຂາຍ, ຊ່ອງທາງການຈຳໜ່າຍໃໝ່ໆ, ແຕ່ຍັງເປັນການອັບເດດເທຣນກາເຟລາວ, ເຕັກໂນໂລຊີໃໝ່ໆ ແລະ ມາດຕະຖານການຄ້າແບບຍືນຍົງ ເພື່ອນຳມາພັດທະນາຕ່ອງໂສ້ມູນຄ່າກາເຟລາວໃຫ້ເຂັ້ມແຂງກວ່າເກົ່າ. ການຮ່ວມມືກັນຂອງທຸກພາກສ່ວນໃນຄັ້ງນີ້ ຖືເປັນບາດກ້າວສຳຄັນຫຼາຍໃນການປ່ຽນທ່າແຮງດ້ານກະສິກຳຂອງລາວ ໃຫ້ກາຍເປັນສິນຄ້າສົ່ງອອກທີ່ມີມູນຄ່າສູງ, ເຊິ່ງຈະຊ່ວຍສ້າງລາຍຮັບໃຫ້ຊາວກະສິກອນ ແລະ ຂັບເຄື່ອນເສດຖະກິດທ້ອງຖິ່ນໃຫ້ເຕີບໃຫຍ່ໄປພ້ອມກັນຢ່າງຍືນຍົງ. ຈົບການລາຍງານຂ່າວພາກເຊົ້າແຕ່ພຽງເທົ່ານີ້. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.